ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບບັນດາທ່ານເຂົ້າສູ່ການຮັບຊົມຂ່າວຈາກຫ້ອງຂ່າວສະຖານີໂທລະພາບແຂວງຈຳປາສັກ. ແສງສະເດັດ ພົມມະສັກ ຮັບໜ້າທີ່ນຳສະເໜີຂ່າວໃຫ້ທ່ານຜູ້ຊົມໄດ້ຮັບຊົມກັນ. ຈະພາທ່ານຜູ້ຊົມໄປເລີ່ມຕົ້ນກັນທີ່ຄະນະກຳມະການປົກຄອງແຂວງຈຳປາສັກ ມອບລົດເມສີຂຽວໃຫ້ແກ່ຄະນະກຳມະການປົກຄອງເກົ້າເມືອງ ແລະ ໜຶ່ງນະຄອນ ເພື່ອນຳໃຊ້ເຂົ້າໃນການຈັດຕັ້ງປະຕິບັດວຽກງານພາຍໃນເມືອງ. ວັນທີ 18 ສິງຫານີ້ ຢູ່ທີ່ສຳນັກງານປົກຄອງແຂວງຈຳປາສັກ ໄດ້ມີພິທີມອບລົດເມສີຂຽວໃຫ້ແກ່ເກົ້າເມືອງ ແລະ ໜຶ່ງນະຄອນ ເພື່ອນຳໃຊ້ເຂົ້າໃນວຽກງານຫ້ອງວ່າການຂອງແຕ່ລະເມືອງ ໄດ້ນຳໃຊ້ບໍລິຫານວຽກງານໃຫ້ມີປະສິດທິພາບ, ໄດ້ຮັບຜົນສຳເລັດ. ເຊິ່ງການມອບໃນຄັ້ງນີ້ ແຕ່ລະເມືອງຈະໄດ້ຮັບເມືອງລະໜຶ່ງຄັນ. ໂດຍການໃຫ້ກຽດມອບຂອງທ່ານ ອະລຸນໄຊ ສຸນນະລາດ ເລຂາຄະນະບໍລິຫານງານພັກແຂວງ, ປະທານສະພາປະຊາຊົນແຂວງ, ຕາງໜ້າຄະນະກຳມະການປົກຄອງເມືອງ, ຮັບໂດຍສະຫາຍເລຂາພັກເມືອງເກົ້າເມືອງ ແລະ ໜຶ່ງນະຄອນ, ໂດຍມີຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ.